ຢາກໃຫ້ฉัນອາລົມດີ ໃຫ້ຊີວິດມີຄວາມໝາຍ ໃຫ້ຄວາມຝັນເປັນປະກາຍ ອົມຍິ້ມແລະສຸກໃຈ ເພງໃກ້ຊິດ ພິຊິດຝັນ. ເອົາອ້າຍ ມາຫຍັງອີກອ້າຍ? ມາສະໝັກ. ອ້າວ ບໍ່ແມ່ນເຈີກັນຕອນເຊົ້ານີ້ຫວາ? ແມ່ນລະ ແຕ່ເຊົ້າແລ້ວ. ເອົ້າ ຄັນເພິ່ນບໍ່ຮັບ ຄືບໍ່ເມືອຊັ້ນ? ຄືໜ້າເຫຼື້ອມໜ້າມຶນນັ່ງຢູ່ນີ້ໂຕ. ຖ້ານ້ອງຂໍລາເຈົ້າໄປນະອ້າຍເດີ. ໂອ້ຍ ບໍ່ແມ່ນ ອ້າຍເວົ້າຫຍອກ. ຕະຫຼົກນະເຈົ້າເນາະ. ເອົາ ມານັ່ງກ່ອນ ຈັ່ງໃດຊິເຂົ້າສຳພາດບັດນີ້? ຊິມາສຳພາດອີກ. ດຽວແກ້ເສື້ອກ່ອນໄດ້ບໍ່? ໄດ້ ໄດ້. ແບບຢ້ານເພິ່ນບໍ່ເຫັນເບີເສື້ອ. ເອົ້າ ຊິເຂົ້າໄປສຳພາດອີກບໍ່ນີ້ອ້າຍ? ແມ່ນລະ. ຖ້າຈັກໜ້ອຍ ມີໝໍໜຶ່ງເຂົ້າໄປສຳພາດກ່ອນ. ມີຄົນໄປສຳພາດຢູ່ຫັ້ນ? ສຳພາດກ່ອນ. ໂອ້ ເອົ້າ ອັນມື້ເຊົ້ານີ້ຄືເຫັນໃສ່ອັນເບີ 4 ນີ້ຫຍັງຄືໃສ່ເບີ 1? ນີ້ແຫຼະເຫດຜົນທີ່ອ້າຍມາໃໝ່. ເປັນຫຍັງອ້າຍ? ຫຼັງຈາກອ້າຍເມືອເຮືອນປຶບ ອ້າຍກະໄປແຍງແວ່ນເບິ່ງແລ້ວ. ອ້າຍກະພໍໃຊ້ໄດ້ຢູ່ໃດ໋ ໜ້າຕາກະໂອເຄ ແຕ່ວ່າຢ້ານເພິ່ນບໍ່ມັກເສື້ອ ເພິ່ນເລີຍໄປປ່ຽນເສື້ອເອົາເບີ 1 ມາ. ບາງເທື່ອຊຸດນີ້ອ້າຍວ່າບໍ່ພາດ. ບໍ່ພາດແທ້ໆ. ອ້າຍຊິຄ່ອຍຄວ້າຄວາມຝັນມາໃຫ້ໄດ້. ເປັນຄົນມີຄວາມຝັນເນາະອ້າຍ. ຖາມແທ້ໆອ້າຍ ມີຫຍັງມາເຂົ້າຝັນອ້າຍ ຫຼືວ່າມີແຮງບັນດານໃຈຫຍັງທີ່ຢາກເຮັດໃຫ້ອ້າຍເປັນນັກຮ້ອງອ້າຍ? ເລື່ອງມັນກໍມີຢູ່ວ່າ ໂອ້ ເລື່ອງເປັນຈັ່ງຊີ້ນີ້ແຫຼະ. ບໍ່ແມ່ນ ຍັງບໍ່ໄດ້ໃຫ້ເລົ່າ. ອ້າຍກໍເລີ່ມໄປນຳໂຕເລີຍ. ເລື່ອງຄັນຖ້າອ້າຍເລົ່າແລ້ວ ມັນຊິເລື່ອງຍາວເດ້. ເອີ ເລື່ອງຍາວ ບໍ່ເລົ່າ ຍາວຂຶ້ນເນາະ. ໜ້ອຍໜຶ່ງ ເອົາໜ້ອຍໜຶ່ງ. ຟັງໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງ. ມັນເປັນຈັ່ງຊີ້ ອ້າຍໄດ້ມັກສາວໜຶ່ງຢູ່ແຖວບ້ານ ຊື່ວ່າແອນນິຕ້າ. ຊື່ແອນນິຕ້າ? ເອີ. ນັກຮ້ອງເພງອ່ອນແອຫັ້ນນະ? ບໍ່ແມ່ນ ບໍ່ແມ່ນແອນນິຕ້າອ່ອນແອ ອັນນີ້ແອນນິຕ້າແຖວບ້ານ ລູກແມ່ແອອ່ອນ. ໂອ້ຍ ມັກລາວວ່າຊັ້ນຊະ. ມັກລາວ ລາວເປັນມັກຄົນທີ່ມັກນັກຮ້ອງ ມັກ ລາວມັກນັກຮ້ອງຈ້ະ. ສິລະປິນ. ໂອ້ ລາວມັກສິລະປິນ. ຖ້າວ່າມື້ນີ້ອ້າຍມາປຶບ ໄດ້ເປັນນັກຮ້ອງ ອ້າຍອາດຈະມີສິດທີ່ຈະໄດ້ເປັນແຟນນຳລາວ. ໂອ້ ຄັນສົມມຸດວ່າເຈົ້າ ລາວມັກນັກຮ້ອງ ຄັນສົມມຸດວ່າເຈົ້າໄດ້ເປັນນັກຮ້ອງປຶບ ລາວກໍຄືຊິມັກເຈົ້າວ່າຊັ້ນຊະ. ແມ່ນລະ ທີ່ເຈົ້າເປັນ ແມ່ນຄວາມຝັນຂອງເຈົ້າ. ນີ້ແຫຼະຄວາມຝັນຂອງອ້າຍ. ໂອ້ ເກັບໄວ້ໃນກຳມືດີໆເລີຍ. ຄັນດີແທ້ນີ້ບໍ່ຕ້ອງເອົາມາໃຊ້ໃນຊີວິດຈິງກໍໄດ້ອ້າຍ. ໂອ້ ເວົ້າຢອກ ຝັນແລ້ວຕ້ອງເຮັດໃຫ້ມັນໄດ້ອ້າຍ ໄປໃຫ້ມັນເຖິງ. ແລ້ວມາສະໝັກນີ້ ມື້ນີ້ຊິມາສະໝັກເປັນນັກຮ້ອງໃຫ້ມັນໄດ້ແມ່ນບໍ່ນີ້? ອ້າຍຊິສະໝັກເປັນເຊວ ເພາະວ່າຄ້າຍເພງໃກ້ຊິດຂອງເພິ່ນບໍ່ທັນມີເຊວ. ຂາຍກໍບໍ່ມີເຊວເລີຍ ເຊວມັນຢູ່ອິນດີ. ບໍ່ແມ່ນເຊວອັນນັ້ນ ເຊວຂາຍເຄື່ອງ ເປັນພະນັກງານຂາຍເຄື່ອງຂາຍແຜ່ນຫຍັງນີ້ນະ ເຊວ. ໂອ້ ຊິມາສະໝັກງານເປັນພະນັກງານຂາຍເຄື່ອງ. ແມ່ນແລ້ວ. ໂອ້ ໄປຂາຍແຜ່ນ. ແມ່ນແລ້ວ. ຂອງສິລະປິນ ຖືວ່າເຖິງບໍ່ໄດ້ເປັນນັກຮ້ອງ ໄດ້ຢູ່ຄ້າຍເພງກ່ອນ. ແມ່ນແລ້ວ. ຄ່ອຍໆໄຕ່ເຕົ້າອອກອ້າຍ. ຄວາມຝັນເຈົ້ານີ້ຍາວໄກຂະໜາດ ຄ່ອຍໄຕ່ເຕົ້າຈາກພະນັກງານຂາຍແຜ່ນເນາະ ມາຈັກໜ້ອຍເປັນນັກຮ້ອງ. ໂອ້ ໄຕ່ເຕົ້ານີ້ດີອ້າຍ ຫາກລະວັງຢ່າງໜຶ່ງເດີ. ແມ່ນຫຍັງເນາະ? ຢ່າໃຫ້ມັນຕົກເຕົ້າແລ້ວກໍແລ້ວ. ໂອ້ຍ ໂອ້ຍ ຄັນຕົກເຕົ້າເຈັບ. ໂອ້ ຂອບໃຈຫຼາຍ. ຫຼັງຈາກອ້າຍລົມນຳໂຕນີ້ບໍ່ແມ່ນທຳມະດາ. ໜຶ່ງແມ່ນໃຫ້ກຳລັງໃຈອ້າຍ. ເຈົ້າ. ສອງມາ ຄວາມຝັນຂອງອ້າຍຊິເປັນຈິງ. ເຈົ້າ. ແອນນິຕ້າຕ້ອງເປັນແຟນອ້າຍໃຫ້ໄດ້. ຄືຊິໄດ້ຢູ່ດອກ. ຮະ ໂຕເວົ້າຫຍັງ? ບໍ່ ນ້ອງວ່າອ້າຍຕ້ອງໄດ້ແນ່ນອນ ນ້ອງເປັນກຳລັງໃຈໃຫ້. ໂອ້ ຄັກຫຼາຍອ້າຍ. ອ້າຍກໍເຊື່ອ ອ້າຍກໍເຊື່ອຕົວອ້າຍເອງ. ໂອ້ ຫົວໜ້າ ກາເຟເລີຍບໍ່? ອ້າວ ເອີ້ນຜູ້ຕໍ່ໄປເຂົ້າມາເລີຍເດີ. ໂດຍ. ເອີ ຢູ່ສອງສອງເລີຍ. ໃຜບອກຫາຄົນ ໃຜບອກໃຫ້ຢືນ? ກິນແລ້ວບໍ່ນ້ຳ ຈັ່ງມາໃຫ້ຂ້ອຍ. ຊື່ຫຍັງເຈົ້າ? ເກີະ ເກີະ ຊື່ເກີະ. ຈັກເກີະ? ເກີະດຽວ. ເກີະດຽວ. ເຈົ້າ. ເບິ່ງບຸກຄະລິກ ເບິ່ງທ່າທາງ ເຮັດວຽກຊັ້ນສູງດີເດ້ເຈົ້າ. ເປັນປີລົດບໍ່ນະ? ຂຶ້ນໝາກພ້າວຂາຍ. ໂອ້ ນະ. ໝາຍເລກຕໍ່ໄປ ໝາຍເລກ 7. ທີ່ຂ້ອຍນັ່ງຖ້າຂ້ອຍຢູ່ນີ້ເຈົ້ານະ. ໂອ້ຍ ບໍ່ແມ່ນ ໝາຍເລກ 7 ເບີຂ້ອຍ. ເບິ່ງແດ່ ເບິ່ງແດ່ ເບິ່ງແດ່. ເບີຂ້ອຍ ລາຍຊື່ຂ້ອຍໝາຍເລກ 7. ແລ້ວຂ້ອຍເດ? ເຈົ້າມາຫຍັງອີກ? ເອົ້າ ເຈົ້າກັບມາເຮັດຫຍັງອີກນີ້? ມາລ່າຝັນ. ລ່າຝັນ? ເອີ. ໂອ້ຍ ຕາຢ້ານເນາະ. ນັ່ງຖ້າກ່ອນ ນັ່ງຖ້າຍາວກ່ອນ ເຈົ້າມາກ່ອນ. ເປັນນັກຮ້ອງມັນຕ້ອງມີສະໄຕລ໌. ເອີ ໃຫ້ໂຊກດີ ໃຫ້ໂຊກດີ. ອ້າວ ອ້າວ ເປັນຫຍັງ? ແຜ່ນສຽບຕາ. ໂອ້ຍ ໂອ້ຍ ບໍ່ເປັນ ຫຍັງ ໄປກັນ. ໂຊກດີ ໂຊກດີ. ໂອ້ ກິນນ້ຳກິນໃນກັນອີກ. ລຸງ ບໍ່ຕ້ອງປັດຕ້ອງກວາດກໍໄດ້ ໄປເອົານ້ຳມາໃຫ້ແດ່. ໃຜ? ກະເຈົ້າຫັ້ນແຫຼະ. ໃຫ້ຂ້ອຍໄປເອົານ້ຳມາໃຫ້ເຈົ້າ? ເອົ້າ ຊິບອກລາວຈັ່ງໃດ ລາວມາສະໝັກເປັນນັກຮ້ອງ ວ່າທີ່ນັກຮ້ອງໃນຄ້າຍເພງໃກ້ຊິດນີ້ນາ. ກະບອກເຈົ້າຫັ້ນແຫຼະ. ຄ່ອຍໆກໍໄດ້. ເອົ້າ ຂ້ອຍຢ້ານລາວບໍ່ໄດ້ຍິນ ຫູລາວຢາກຕຶງໆ ອີ່ຫຍັງຈັ່ງຊີ້. ຢາກກິນນ້ຳ ກິນນ້ຳຂ້ອຍນີ້ກໍໄດ້. ເອີ ເປັນຫົວໜ້າຄ້າຍເດ້ຊັ້ນ. ດຽວ ລຸງ ຮູ້ໜ້າທີ່ຂອງຕົວເອງແດ່ ໄປຮ້ອງຫົວໜ້າຄ້າຍມາແມ້ ຊິມາຢືນເປັນໜ້າເຖົ້າຈັ່ງຊີ້ ຖາມເດ້ ເກີດມາກໍເຄີຍເປັນເດັກນ້ອຍຢູ່ຫວາ? ຂ້ອຍບໍ່? ເອີ. ເຄີຍ. ເຄີຍເປັນຊິແບບ ຂ້ອຍນຶກວ່າລາວເກີດມາແລ້ວລາວເຖົ້າແລ້ວຊັ້ນດອກ. ໄປໆໆ ຂຽວໄປຮ້ອງມາໄປ. ກິນນ້ຳກ່ອນ. ນ້ຳຢູ່ນີ້ແຊບເນາະ ມີຟອດອີກ ຢ້ານແບບນ້ຳໃບຕອກໃບເຕີຍ ສົມເປັນຄ້າຍເພງອີ່ຫຼີ ຂະໜາດວ່ານ້ຳໃຫ້ນັກຮ້ອງທີ່ຕ້ອງມີຟອດອີ່ຫຍັງພ້ອມ ຕ້ອງເບິ່ງ ດຽວເອົາມາໃຫ້ອີກເດີ ແຊບຫຼາຍເດີນ້ຳນີ້. ນ້ຳຍັງມີກິ່ນເນາະ. ຫອມອີ່ຫຼີ ນ້ຳ ຂະໜາດນ້ຳນັກຮ້ອງກິນໃສ່ໃບຕອກໃບເຕີຍ ນີ້ຖາມແທ້ ເຄີຍເຫັນໜ້າລິງບໍ່? ເຄີຍເຫັນຄົນໜ້າຄືລິງບໍ່? ເອີ. ເອີຍ ດຽວຊິເຮັດໃຫ້ເບິ່ງ ນີ້ ເບິ່ງນີ້ ເບິ່ງນີ້ ຍູ້ ເຫັນບໍ່ ເຫັນບໍ່ ຄືເຫັນບໍ່ ນີ້ ຄືບໍ່ ຄືບໍ່ ໂອ້ຍ ໂອ້ຍ ໂດນໃຈເຫັນບໍ່ ຄືລິງບໍ່ ຄືລິງບໍ່? ມັນເຈົ້າເຮັດຫຍັງຫົວໜ້ານະ? ຫົວໜ້າ. ເອີ. ໂອ້ ພະຍາຍາມແລ້ວ. ໂອ້ຍ ໂອ້ຍ. ໄດ້ ໄດ້ ໄດ້. ເຫັດໃນຕົມ ຂ້ອຍເຄີຍໄດ້ຍິນຕັ້ງແຕ່ຄຳສຸພາສິດເຂົາເຈົ້າເວົ້າກັນວ່າ ເຫັດໃນຕົມ ຫາກໍໄດ້ເຫັນມື້ນີ້ແຫຼະ ເຈົ້າເຫັນບໍ່ ເຫັດໃນຕົມ ຄົນເຮົານະ ອ້າຍເພິ່ນນະ ຄືກັນກັບ ອັນຫຍັງເກາະ ອັນກ້ອງຈຸລະທັດເລີຍ ແບບຄືກັນກັບແບບເບິ່ງດ້ວຍຕາເປົ່າບໍ່ເຫັນ ຕ້ອງໄດ້ໃຊ້ແບບກ້ອງສ່ອງພິເສດເບິ່ງ ລາສີຫາກໍຈັບ. ເອີ. ນີ້. ເລີຍນະ. ພວກເຈົ້າມາເຮັດຫຍັງ? ມາສະໝັກເປັນນັກຮ້ອງ. ນັກຮ້ອງ. ຮັບ. ຄືມັນງ່າຍວະ? ຫຍັງຄືມາຮັບງ່າຍແທ້? ຂ້ອຍມັກຄົນເວົ້າຕົງໆ ມີຫຍັງບໍ່ຕ້ອງປິດບໍ່ຕ້ອງອາຍ ມັກເວົ້າຕົງໆ. ຫົວວ່າ ຄືຍູ້ແທ້. ຄັນຊິແປ້ນໂປຣດິວເຊີນະ ເຊີບຫຼິ້ນຄື້ນສະບາຍເລີຍເດ້ ຢູ່ຫົວນະ. ກາມາຢຽບໜ້າຫົວໜ້າຕອນນີ້ຄືເຕັມໄປເລີຍ. ຫວ່າງເດືອນແລ້ວນີ້ ພະນັກງານຂ້ອຍຜູ້ໜຶ່ງເວົ້າໂກງຫຼາຍຂະໜາດ. ຕົກລົງວ່າຂ້ອຍຮັບພວກເຈົ້າ. ໂກງຫຼາຍ. ມີແຕ່ຂ້ອຍຊິທົດສອບ IQ ຂອງພວກເຈົ້າສາກ່ອນ. IQ. ສະອິວ. ບໍ່ແມ່ນ. IQ. ຄວາມສະຫຼາດ. ຄວາມສະຫຼາດ. ໄຫວພິບ. ໄຫວພິບ. ຂ້ອຍຊິຕັ້ງຄຳຖາມງ່າຍໆ ໃຜຕອບໄດ້ຜູ້ນັ້ນຊິໄດ້ເປັນນັກຮ້ອງ. ຂ້ອຍຊິເລີ່ມຖາມຄຳຖາມທຳອິດ ໃຜຕອບໄດ້ຜູ້ນັ້ນຍົກມື. ອໍ. ປາຫຍັງມີຫ້າຫົວ? ນາງຕອບໄດ້. ເຈົ້າຕອບກ່ອນ. ປາອີ່ຫຍັງມີຫ້າຫູ ແມ່ນປາຈິໂລ. ເອົ້າ ເປັນຫຍັງຄືວ່າປາຈິໂລ? ມັນມີຫ້າຫົວສູບ. ເຈົ້າຕອບໄດ້ບໍ່? ເຈົ້າຕອບ. ປາຫ້າໂຕ. ຖືກຕ້ອງ ເຈົ້າສະຫຼາດ. ສູງອີ່ຫຼີ. ປາຫ້າໂຕນີ້ເດ້. ເປັນນັກຮ້ອງ ໄດ້ເປັນນັກຮ້ອງ. ແສງເດືອນ ຈົດຊື່ໄວ້ ເຊີນພັກຜ່ອນໄດ້. ໄດ້ເປັນນັກຮ້ອງຍ້ອນປາຫ້າໂຕນີ້ເດ້. ເຂົາຊື່ຫຍັງເກາະອ້າຍ? ເກີ ເກີດຽວເນາະ ເກີດຽວ. ເຕັ້ນໄປທຳໄມ? ພີ່ເຈົ້າ ບໍ່ຕ້ອງຕື່ນເຕັ້ນ. ຄຳຖາມງ່າຍໆ ກ່ຽວກັບຄະນິດສາດ. ເຈົ້າຮຽນຈົບຫ້ອງໃດ? ຮຽນຈົບປະລິນຍາຕີ. ຄັນລົບເລກໄດ້ຖືວ່າເຂົ້າທ່າ. ຖ້າອ້າຍມີເງິນ 10,000 ກີບ ອ້າຍໄປກິນເຝີຖ້ວຍໜຶ່ງ 7,000 ເຂົາເຈົ້າຊິທອນຄືນຈັກພັນ? 10,000 7,000 ທອນ 3,000 ກີບ. ບໍ່ຖືກ. ເປັນຫຍັງຄືວ່າຈັ່ງຊັ້ນ? ອ້າຍມີເງິນໃບພັນ 10,000 ກີບ ອ້າຍນັບໃຫ້ເຂົາເຈົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ 7,000 ກີບ.